ສະບາຍດີ, ມື້ນີ້ຂ້າພະເຈົ້າກໍຊິມາເລົ່າບັນຫາທຸກໃຈແຮງສຳລັບການເປັນໂປຣແກຣມເມີ. ຄືວ່າເປັນໂປຣແກຣມເມີນີ້ ເລື່ອງເຮັດຫຍັງນີ້ເຮັດໄດ້, ລູກຄ້າສັ່ງມາເຮັດນູ້ນນີ້ນັ້ນ ຂຽນໂປຣແກຣມມາ ເຮົາເປັນ full stack ຍົກຕົວຢ່າງຊິ ເປັນ full stack ຂຽນໂປຣແກຣມ ຂຽນເວັບ. ອ້າວ ບາດນີ້ມັນມາຮອດຈຸດໜຶ່ງ ຮູ້ສຶກມັນມີບັນຫາ. ບັນຫາຫຍັງ? ບັນຫາຄືວ່າ ຍົກຕົວຢ່າງຂຽນແອັບ ຂຽນແອັບໃຫ້ກ່ຽວກັບເລື່ອງຂອງ HR ກ່ຽວກັບເລື່ອງ HR ໂຮງແຮມ ຕົວຢ່າງ ກ່ຽວກັບເລື່ອງໂຮງແຮມ ມີການຈອກ ມີການຈອງ ແລະ ຜ່ານແອັບຢ່າງສະບາຍ. ແຕ່ວ່າບາດນີ້ຫຼັງຈາກເຮັດອອກມາ ໂອ້ ເຮັດແອັບອອກມາກໍຈົນຊິຄົບກຳນົດ ຄົບເສັ້ນຕາຍລະ ໃກ້ຊິໄດ້ສົ່ງລະ. ພໍມາຄິດພາຍຫຼັງ ອ້າວ ເວນລະກູ ເຮັດແອັບມານີ້ມັນສຸດຍອດ ສວຍສົດງົດງາມ ແລ້ວເວລາທີ່ເພີ່ມຂໍ້ມູນເດ ເພີ່ມຂໍ້ມູນຫ້ອງເດ ເພີ່ມຂໍ້ມູນພະນັກງານ ຜູ້ໃຊ້ ເບິ່ງລາຍງອກລາຍງານ ຣີພອດນູ້ນນີ້ນັ້ນ ອ້າວ ຊິບຫາຍລະ ທີ່ກູເຮັດມາ 3-4 ເດືອນນີ້ ມັນມີແຕ່ແອັບ ຕອນນີ້ຫາກໍຄິດອອກ ເຈົ້າຂອງຫາຄິດອອກ ໂອ້ຍ ຕາຍ ຊິເຮັດຈັ່ງໃດລະບາດນີ້ ຕ້ອງໄດ້ມານັ່ງຂຽນເວັບໄຊ ຂຽນລະບົບເພື່ອໃຫ້ຢູເຊີມາບໍລິຫານຫຼັງບ້ານອີກເທື່ອໜຶ່ງ. ອັນເນີ້ຍທຸກໃຈແຮງ ເຮັດລະບົບຫຍັງແລ້ວກະຢ່າ ສຸດທ້າຍກໍຕ້ອງມາເຮັດແບັກອອບຟິດຄືເກົ່າ. ໂອ້ຍ ກໍເລີຍໄປ ຮຽກວ່າຈັ່ງໃດ ກໍເລີຍໄປບົນບານສານກ່າວວ່າ ໂອ້ຍ ໂລກນີ້ມັນຊິມີບໍ່ນໍ ໄອ້ລະບົບທີ່ແບບວ່າຄລິກປຸບໄດ້ປັບ ອອກມາເປັນແບັກເອັນປັບ ຈັ່ງຊີ້ນາ. ເນີ້ຍ ກໍເລີຍມາເຈີແພລດຟອມຕົວໜຶ່ງ ຊອບແວຕົວໜຶ່ງ ແພລດຟອມຕົວໜຶ່ງ ຕົວນີ້ຄືວ່າ ໄອ້ເหี้ຍ ສຸດງ່າຍ. ງ່າຍແນວໃດ? ງ່າຍຄືວ່າ ເຮົາມີໜ້າທີ່ພຽງແຕ່ວ່າເຮັດຫຍັງ? ມີໜ້າທີ່ພຽງແຕ່ວ່າຄິດອອກໄອເດຍວ່າ ເອີຍ ລະບົບໂຮງແຮມນີ້ເອີຍ ມັນຕ້ອງໄດ້ມີໝ່ອງເກັບຂໍ້ມູນຂອງຫ້ອງໃດ໋ ເກັບຂໍ້ມູນຂອງພະນັກງານໃດ໋ ເກັບຂໍ້ມູນຂອງການຈອງນູ້ນນີ້ນັ້ນໃດ໋. ເຮົາບໍ່ຈຳເປັນຕ້ອງໄປນັ່ງຂຽນໂຄດຄືເກົ່າແລ້ວວ່າ ຊັ້ນມັນຈະດີກວ່າເວີຍ ຖ້າມັນມີໄອ້ຕົວນີ້. ມື້ນີ້ກໍເລີຍຊິມາສະເໜີໄອ້ຕົວນີ້ເລີຍ ຫຼັງຈາກເວົ້າຍາວເກີນໄປລະ ເວົ້າຄວາມທຸກ ເວົ້າຄວາມທຸກ ຄວາມອຸກຄວາມອັ່ງຂອງຕົວເອງລະ ເລີຍຊິມາສະເໜີ. ອັນນີ້ຊິເວົ້າ ຈຸດປະສົງຄືຊິມາຂີ້ໂມ້ໂຄສະນາໄອ້ຕົວແພລດຟອມຕົວນີ້ໃຫ້ຟັງນະ. ກໍຄືວ່າໄອ້ແພລດຟອມເນີ້ຍນະ ຍັງບໍ່ຮູ້ຄືກັນວ່າຊິໃສ່ຊື່ວ່າຈັ່ງໃດເນາະ ແຕ່ວ່າເທົ່າທີ່ເບິ່ງຖອດຖອນບົດຮຽນຈາກໝ່ອງອື່ນນະ ຄືວ່າໄອ້ຕົວແພລດຟອມໃນປະມານນີ້ ປະເພດແບບນີ້ ປະເພດທີ່ແບບວ່າອອກແບບຄລິກປຸບສ້າງໂປຣແກຣມໃຫ້ເຮົາປັບເນີ້ຍ ຄ້າຍໆກັບວ່າເປັນ Software as a Service ຫຼືວ່າເອີ້ນວ່າ SaaS ນັ້ນເອງນະ SaaS ຕົວງ່າຍໆໂລດ ຄຳວ່າ SaaS SaaS. ເຊິ່ງໄອ້ຕົວນີ້ເຮັດຫຍັງເນາະ? ຈຸດປະສົງຄືວ່າມັນຊິເປັນຊອບແວເພື່ອຈະໄປສ້າງອີກເຊີວິດ ສ້າງອີກຊອບແວອີກອັນໜຶ່ງອີກໃຫ້ເຮົາເນາະ. ຄືຍົກຕົວຢ່າງຊິວ່າ ເນີ້ຍ Hotel Management ເຮົາສາມາດເຂົ້າໄປເບິ່ງໂມເດວຂອງມັນໄດ້ນະ. ໂມເດວອັນນີ້ຄ້າຍໆກັບວ່າເປັນ table ເປັນ table ຢູ່ໃນ database ເຮົາ ເຮົາຊິໃຊ້ table ຢູ່ໃນ database ເຮົາ ເຮົາກໍອອກແບບໄປໂລດວ່າ table hotel room ມີຈັກຟິວ ກໍຊິເປັນປະມານນີ້ນະ ມີຈັກຟິວ ສາມາດລິງໄປອີກເນາະ ສາມາດໄປລິງໄປຫາ table ອື່ນໄດ້ອີກນະ. ນອກຈາກນັ້ນມັນຈະມີ data type ພວກນີ້ date time number true or false ນະ ເຮົາບອກນູ້ນນີ້ນັ້ນ ມີ length ມີຫຍັງບອກ ມີ description ມີຈັດ sequence ອີກເນາະ. ເຫັນບໍ່ ມັນຈະມີແບບນີ້ໃຫ້ ເກືອບວ່າບໍ່ຕ້ອງໄປນັ່ງຂຽນໂຄດເລີຍເນາະ ສາມາດເຂົ້າໄປເບິ່ງໂມເດວ ສາມາດກົດຣັນເນາະ ກົດຣັນນີ້ປຶບ ອອກມາເລີຍ ເປັນໂປຣແກຣມໃຫ້ເລີຍເນາະ. ເນີ້ຍ ເປັນໂປຣແກຣມໃຫ້ ມີເມນູຫຍັງໃຫ້ຄົບຖ້ວນສົມບູນ. ດຽວໆ ປ່ຽນໃຫ້ເປັນສີຂາວກ່ອນເວີຍ ປ່ຽນເປັນສີດຳຈົນລືມ. ເນີ້ຍ ມີເມນູຄົບຖ້ວນ ກົດສ້າງ ສ້າງໃຫ້ເລີຍ ໄດ້ຕາມຟິວທີ່ເຮົາສ້າງຂຶ້ນມາ ໂດຍບໍ່ຈຳເປັນຕ້ອງໄປນັ່ງຂຽນໂປຣແກຣມຫຍັງໃຫ້ວຸ່ນວາຍ. ມີແບບນີ້ມັນດີເວີຍ ຮູ້ສຶກວ່າຊີວິດນີ້ມັນງ່າຍຂຶ້ນ. ໂອ້ຍ ຕາຍແລ້ວ ຢາກໃຫ້ມັນມີແທ້ ປີ 1900 ເທົ່າໃດ ມັນພັດບໍ່ມີ ມັນຫາຊິມາມີ. ແລ້ວຈະອີກ ແຕ່ນີ້ມັນຍັງມີຫຼາຍແນວອີກເນາະ ມັນມີຫຼາຍແນວອີກ. ຫຼືວ່າຊິເປັນເລື່ອງຂອງເຮັດເລື່ອງ organize ໄດ້ເນາະ organization ໄດ້ ຈັດໝວດໝູ່ ຈັດ ອັນນີ້ມັນຈັດ ງ່າຍໆ ຄຳວ່າໃນໂປຣເຈັກໜຶ່ງອະ ເຮົາຊິມີ organize ຫຍັງນູ້ນນີ້ນັ້ນຫຍັງແດ່ເນາະ. Member ເນາະ ຄື invite member ເຂົ້າມານຳໃຊ້ໂປຣເຈັກໃນໂຕນີ້. ມີຫຍັງອີກເນາະ ມັນຍັງມີເລື່ອງຂອງ build plugin ສາມາດເຮັດສ່ວນເສີມໄດ້ອີກ. ໂອ້ໂຫ ນີ້ມັນສະຫວັນຊັດໆ. ບໍ່ຕ້ອງການລະບົບທີ່ມັນລຶກລັບຊັບຊ້ອນ ຂໍແຕ່ວ່າເຮັດ backend ໃຫ້ມັນໄດ້ເທົ່ານັ້ນຈົບ. ມີຫຍັງອີກ ເຮັດ workflow ກໍໄດ້ເນາະ ສາມາດ connect external connection ໝາຍຄວາມວ່າຈັ່ງໃດ ດຽວເຮົາຈະລອງເບິ່ງກັນຕໍ່ໄປນະ. ມີ marketplace ໂອ້ໂຫ ໂຫຼດຈາກ store ຂອງມັນມາອີກ. ອໍ ຈັ່ງຊີ້ນີ້ ມັນຄັກແທ້. ໂອເຄ ດຽວມື້ນີ້ມາໃນວິດີໂອຕໍ່ໄປ ດຽວຊິເວົ້າວ່າ ດຽວເຮົາຊິລົງເລິກກັນ ລົງເລິກ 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 ລົງເລິກວ່າມັນໃຊ້ງານຈັ່ງໃດ ມັນເຮັດວຽກແນວໃດ ແລ້ວມັນຊິເໝາະບໍ່ສຳລັບໃນການພັດທະນາໃນຍຸກນີ້ນະ. ຕອນນີ້ ແຕ່ສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ສາກ່ອນ ໃຫ້ມັນຮູ້ກ່ອນວ່າຄວາມທຸກຄວາມໂສກຂອງໂປຣແກຣມເມີ ຂອງພວກ full stack ນີ້ມັນເປັນຈັ່ງໃດ ໃຫ້ມັນຮູ້ໄປສ່ຳນີ້ລະ. ໂອເຄ ຂອບໃຈ.